ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນອາທິດທີ 7 ເດືອນ 6 ປີ 2026. ເຮົາມາເລີ່ມກັນໃນຄູ່ທີໜຶ່ງໃນລາຍການ ບານເຕະກະຊັບມິດ ລະຫວ່າງທີມຊາດໂຄຣເອເຊຍຈະພົບກັບທີມຊາດສະໂລເວເນຍ ເຕະໃນເວລາ 1 ໂມງ 45 ຂອງຄືນນີ້. ໂຄຣເອເຊຍພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຖືວ່າໃຊ້ໄດ້ ດ້ວຍການຊະນະສາມແພ້ສອງໃນຫ້າເກມຫຼັງສຸດ. ທີມຂອງພວກເຂົາມີຈຸດເດັ່ນໃນການຫຼິ້ນເກມຮັບທີ່ຂ້ອນຂ້າງມີລະບຽບວິໄນ, ເນັ້ນການສວນກັບໃນການໂຈມຕີຄູ່ແຂ່ງເປັນຫຼັກ ແລະ ມີຕົວເກົ່າທີ່ຄອຍຄຸມເກມໄດ້ໃນແດນກາງ. ສ່ວນສະໂລເວເນຍ ຜົນງານໃນຊ່ວງຫຼັງຖືວ່າບໍ່ຄ່ອຍດີ ດ້ວຍການເກັບໄຊຊະນະໄດ້ພຽງນັດດຽວໃນຫ້າເກມຫຼັງສຸດ. ບັນຫາຂອງທີມຄືການຈົບສະກໍ ແລະ ສ້າງສັນໂອກາດໃນພື້ນທີ່ສຸດທ້າຍທີ່ຍັງຄົງມີບັນຫາ. ພາບລວມໃນເກມນີ້ ໂຄຣເອເຊຍພວກເຂົາຍັງຄົງດູດີກວ່າ, ບໍ່ວ່າຈະເປັນການໂຣເຕຊັນນັກເຕະກໍຕາມ, ມີໂອກາດຂ້ອນຂ້າງສູງທີ່ຈະເກັບໄຊຊະນະໄປໄດ້ແບບບໍ່ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດໂຄຣເອເຊຍຈະເອົາຊະນະທີມຊາດສະໂລເວເນຍໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສອງ ເຕະໃນເວລາ 2 ໂມງ 00 ຂອງຄືນນີ້, ການພົບກັນລະຫວ່າງທີມຊາດໂມຣັອກໂກຈະພົບກັບທີມຊາດນໍເວ. ໂມຣັອກໂກພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າຂ້ອນຂ້າງດີ ດ້ວຍການຊະນະສາມເກມຕິດໃນທຸກລາຍການ. ຈຸດເດັ່ນຂອງທີມຄືເກມຮັບທີ່ເສຍປະຕູໜ້ອຍ ແລະ ມີລະບຽບວິໄນໃນການຫຼິ້ນຂ້ອນຂ້າງສູງ. ສ່ວນນໍເວພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າໃກ້ຄຽງກັນ, ແຕ່ທີມຂ້ອນຂ້າງມີຈຸດເດັ່ນໃນການຍິງປະຕູທີ່ຂ້ອນຂ້າງຫຼາຍ ຈາກຄ່າສະເລ່ຍໃນການຍິງປະຕູຢູ່ທີ່ 3 ປະຕູຕໍ່ເກມ. ຢ່າງໃດກໍຕາມ, ເກມຮັບຂອງທີມຍັງຖືວ່າມີຈຸດອ່ອນ ແລະ ຖືກຕັ້ງຄຳຖາມໃນເລື່ອງຄວາມໜຽວແໜ້ນ. ເກມນີ້ຄາດວ່າໜ້າຈະເປັນເກມທີ່ຂ້ອນຂ້າງສູສີ ແລະ ມີໂອກາດທີ່ຈະຍິງປະຕູກັນຈາກທັງສອງຝ່າຍ. ເບິ່ງຈາກພາບລວມແລ້ວຍັງຄົງໃຫ້ທີມຊາດນໍເວດູດີກວ່າເລັກນ້ອຍ ແລະ ມີໂອກາດທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດນໍເວຈະເອົາຊະນະທີມຊາດໂມຣັອກໂກໄປດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ຄູ່ທີສາມ ເຕະໃນເວລາ 2 ໂມງ 00 ຂອງຄືນນີ້, ການພົບກັນລະຫວ່າງທີມຊາດກຣີກຈະພົບກັບທີມຊາດອີຕາລີ. ກຣີກພວກເຂົາມີຜົນງານໃນຊ່ວງຫຼັງທີ່ຖືວ່າຍັງຄົງຂາດຄວາມຄົງເສັ້ນຄົງວາ ດ້ວຍການຊະນະໜຶ່ງ ສະເໝີສາມ ແພ້ໜຶ່ງໃນຫ້າເກມຫຼັງສຸດ. ບັນຫາຂອງທີມຍັງຄົງເປັນເກມບຸກທີ່ສ້າງສັນໂອກາດໃນການຈົບສະກໍໜ້ອຍ, ລວມໄປເຖິງເກມຮັບຂອງທີມຍັງຄົງເສຍສະມາທິ ແລະ ພາດງ່າຍເວລາພົບກັບທີມລະດັບທັອບ. ສ່ວນທີມຊາດອີຕາລີ ພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຖືວ່າດູດີກວ່າ ດ້ວຍການຊະນະສາມ ແພ້ສອງ ຈາກຫ້າເກມຫຼັງສຸດ. ພວກເຂົາມີຈຸດເດັ່ນໃນການຫຼິ້ນເປັນທີມ ແລະ ເປັນລະບົບທີ່ລົງຕົວ, ລວມໄປເຖິງເກມຮັບທີ່ຂ້ອນຂ້າງໜຽວແໜ້ນ. ຮູບເກມຄາດວ່າທີມຊາດອີຕາລີໜ້າຈະເປັນຝ່າຍທີ່ຄອງບານ ແລະ ບຸກກົດດັນໃສ່ຫຼາຍກວ່າ. ສ່ວນທີມຊາດກຣີກ ພວກເຂົາໜ້າຈະລໍຕັ້ງຮັບ ແລະ ລໍຈັງຫວະການຫຼິ້ນເກມສວນກັບເປັນຫຼັກ. ເກມນີ້ພາບລວມຍັງຄົງໃຫ້ອີຕາລີດູດີກວ່າເລັກນ້ອຍ ແລະ ມີໂອກາດທີ່ຈະສວນຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດອີຕາລີຈະເອົາຊະນະທີມຊາດກຣີກໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.